ໃນວັນທີ 28 ມັງກອນ 2026 ນີ້ ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໄດ້ຈັດພິທີປະກາດຂໍ້ຕົກລົງວ່າດ້ວຍການຮັບກຳລັງໃໝ່ ແລະ ມອບວຽກຊົ່ວຄາວໃຫ້ກຳລັງໃໝ່ ເພື່ອລໍຖ້າໄປສຶກສາຮ່ຳຮຽນ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພັນໂທ ວົງພັນ ແກ້ວເພັງຄຳ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ, ມີບັນດາທ່ານຫົວໜ້າຫ້ອງ, ຮອງຫ້ອງ, ຫົວໜ້າພະແນກ, ຮອງພະແນກ, ປກສ ເມືອງ, ຕະຫຼອດຮອດພະນັກງານກຳລັງໃໝ່ເຂົ້າຮ່ວມ. ໃນພິທີ ທ່ານ ພັນໂທ ສາຕິສັກ ກິລໍຄຳ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 6491/ກມປສ ລົງວັນທີ 23 ທັນວາ 2025 ວ່າດ້ວຍການຮັບກຳລັງໃໝ່ໃຫ້ກອງບັນຊາການ ປກສ ແຂວງຫົວພັນ ປະຈຳປີ 2025 ແລະ ຂໍ້ຕົກລົງຂອງກອງບັນຊາການ ປກສ ແຂວງຫົວພັນ ສະບັບເລກທີ 29/ປກສຫພ ລົງວັນທີ 26 ມັງກອນ 2026 ວ່າດ້ວຍການມອບວຽກຊົ່ວຄາວໃຫ້ກຳລັງໃໝ່ປະຈຳປີ 2025. ໃນນັ້ນໄດ້ມອບໃຫ້ຮອງພະລາທິການ ຫ້າສະຫາຍ, ຍິງສອງສະຫາຍ, ຫ້ອງການກອງບັນຊາການ ຫົກສະຫາຍ, ຍິງສາມສະຫາຍ, ຫ້ອງການເມືອງ ສີ່ສະຫາຍ, ຍິງໜຶ່ງສະຫາຍ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຫ້າສະຫາຍ, ຍິງໜຶ່ງສະຫາຍ, ກອງບັນຊາການ ປກສ ເມືອງຊຳໃຕ້ ເກົ້າສະຫາຍ, ຍິງສອງສະຫາຍ, ກອງບັນຊາການ ປກສ ເມືອງແອດ ຫົກສະຫາຍ, ກອງບັນຊາການ ປກສ ເມືອງວຽງໄຊ ແປດສະຫາຍ, ຍິງໜຶ່ງສະຫາຍ, ກອງບັນຊາການ ປກສ ເມືອງກວັນ ສອງສະຫາຍ, ກອງບັນຊາການ ປກສ ເມືອງສວນ ຫ້າສະຫາຍ, ຍິງໜຶ່ງສະຫາຍ, ກອງບັນຊາການ ປກສ ເມືອງຮຽມ ສາມສະຫາຍ, ຍິງໜຶ່ງສະຫາຍ, ກອງບັນຊາການ ປກສ ເມືອງຫົວເມືອງ ສາມສະຫາຍ, ຍິງໜຶ່ງສະຫາຍ, ກອງບັນຊາການ ປກສ ເມືອງຊຳເໜືອ ເກົ້າສະຫາຍ, ຍິງສອງສະຫາຍ, ກອງບັນຊາການ ປກສ ເມືອງສົບເບົາ ສີ່ສະຫາຍ. ໃນໂອກາດດຽວກັນນີ້ ຍັງໄດ້ຜ່ານກົດລະບຽບຂອງກຳລັງປ້ອງກັນຄວາມສະຫງົບ, ໂດຍສະເພາະແມ່ນ 17 ຂໍ້ຫ້າມຂອງກຳລັງປ້ອງກັນຄວາມສະຫງົບວາງອອກ ໃຫ້ກຳລັງໃໝ່ໄດ້ຮັບຮູ້ ແລະ ເຂົ້າໃຈ. ໃນຕອນທ້າຍຂອງພິທີ ຍັງໄດ້ຮັບຟັງຄຳເຫັນໂອ້ລົມຈາກທ່ານ ພັນໂທ ວົງພັນ ແກ້ວເພັງຄຳ ຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ, ເຊິ່ງທ່ານໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບເຂົ້າເປັນກຳລັງໃໝ່ໃນຄັ້ງນີ້ ຈົ່ງເອົາໃຈໃສ່ປະຕິບັດລະບຽບຂອງກຳລັງປ້ອງກັນຄວາມສະຫງົບວາງອອກຢ່າງເຂັ້ມງວດ, ໄປຄຽງຄູ່ກັບການຈັດຕັ້ງປະຕິບັດໜ້າທີ່ວຽກງານ ຕາມການມອບໝາຍຂອງຂັ້ນເທິງໃຫ້ມີຜົນສຳເລັດ.